ບາຍດີ ມື້ນີ້ມາປົດລັອກເນາະ. ເຂົາເຈົ້າລ້າງເຄື່ອງມາເນາະ ນີ້ ເຫັນບໍ່? ລ້າງເຄື່ອງມາລະ ລ້າງເຄື່ອງມາມັນກໍຈະຕິດ ທຳອິດນີ້ມັນຕິດລະຫັດໜ້າຈໍກ່ອນເນາະ. ຫຼັງຈາກເຂົາລ້າງເຄື່ອງ ກໍຄືເຂົາບີບນີ້ແຫຼະ ຕາມພາສາທີ່ເບິ່ງຢູທູບຫັ້ນນະ ມັນບໍ່ຄືອັນແນວເຂົາຄິດຫັ້ນຕິເນາະ. ຊຳຊຸງໂຕນີ້ A50 ເນາະ ນີ້ລ້າງເຄື່ອງມາແບບນີ້ ມັນກົດໄປມັນກໍບໍ່ໄດ້ເນາະ ມັນກໍບໍ່ເຂົ້າເມນູໄປຊັ້ນນະ. ຫຼັງຈາກໂທລະສັບເຄື່ອງນີ້ແລ້ວກໍຄືມັນຕິດລະຫັດ ເຂົ້າໄປລ້າງ ເຂົາຄິດວ່າລ້າງແລ້ວມັນໄດ້ເລີຍ ບໍ່ແມ່ນເນາະ ມັນຈະໄປຕິດຈີເມວອີກ ເຂົາເອີ້ນວ່າ FRP ເນາະ ພາສາອັງກິດ FRP ແລ້ວເຄື່ອງໂຕນີ້ ຄັ້ງທີສອງກໍຄືວີໂວເນາະ ກໍເປັນວີໂວເດ້ ວີໂວ Y15s ອັນນີ້ກໍຄືກັນ ເຂົາເຈົ້າລ້າງເຄື່ອງມາ ກໍຕິດ FRP ຫຼືວ່າຕິດຈີເມວຫັ້ນແຫຼະ. ຈີເມວນີ້ຄັນບໍ່ ເປັນຫຍັງເຂົາຈຶ່ງໃສ່ຈີເມວ? ຈີເມວກໍຄືເອົາໄວ້ໂຫຼດພວກແອັບຕ່າງໆເນາະ ຕິດຕັ້ງແອັບຕ່າງໆເນາະ ທຸກເຄື່ອງຕ້ອງມີໝົດເນາະ ເນາະ ສອງເຄື່ອງ ສຳລັບຕອນເຊົ້ານີ້ເນາະ. ດຽວເຮົາຈະສັ່ງປົດເນາະ ປົດກໍຕ້ອງມີໂປຣແກຣມເນາະ ຕ້ອງມີໂປຣແກຣມ ແລ້ວແຕ່ຫຼາຍໂປຣແກຣມເນາະ ຫຼາຍໂປຣແກຣມທີ່ທຸກຄົນໄປສຶກສາໄດ້ເນາະ ວ່າໂປຣແກຣມປົດລັອກມີຈັກເນາະ ຫຼາຍເນາະ ມັນກໍແພງອີກເນາະ ເຈັດແປດໂປຣແກຣມມັ້ງທີ່ຂຽນເນາະ. ມາເບິ່ງຕອນເນາະ ຊຳຊຸງບາງລຸ້ນນີ້ກໍຄືປົດເນາະ ກໍປົດງ່າຍຢູ່ ບາງລຸ້ນກໍຍາກເນາະ ແຕ່ແກ້ແບບນີ້ນະ ແລ້ວແກະ ແລ້ວຈິ້ມແຕ່ພອຍມັນເນາະ. ມາເບິ່ງຕອນສຳເລັດເລີຍເນາະ. ຫຼັງຈາກທີ່ມັນຜ່ານເນາະ ຈາກມັນຜ່ານ ຜ່ານ ນີ້ນະ ໂປຣແກຣມມັນກໍຊິແລ່ນເນາະ. ກໍມັນຈະແລ່ນແບບນີ້ເນາະ. ມາເບິ່ງໜ່ວຍຕໍ່ໄປເນາະ. ໂອເຄ ໜ້າຈະສຳເລັດເນາະ. ດຽວກັບໄປປ່ຽນພາສາກ່ອນ. ດຽວປະກອບເຄື່ອງ ຕົວນີ້ກໍໄດ້ອັນແກ້ຝາຫຼັງເນາະ ເພາະວ່າໄດ້ຈິ້ມແຕ່ພອຍເນາະ. ສ່ວນຫຼາຍກໍມາໃສ່ອັນລັອກທູນກ່ອນ ຖ້າວ່າອັນລັອກທູນບໍ່ຜ່ານ ກໍໄປທີ່ໂປຣແກຣມໃໝ່ເນາະ ໄປດົງເກີນເລີດ. ຄັນດົງເກີນບໍ່ຜ່ານກໍໄປທີ່ ມີ ຂ້າພະເຈົ້າໃຊ້ປະມານສາມສີ່ນີ້ແຫຼະ. ຕອນນີ້ກຳລັງເນາະ. ໂອເຄ ຂໍຂອບໃຈລູກຄ້າທີ່ມາບໍລິການຮ້ານອາຈານຄອມເນາະ. ຮ້ານອາຈານຄອມປົດລັອກທຸກລຸ້ນເດີ ທຸກລຸ້ນເລີຍ ແຕ່ວ່າລາຄາຈະແຕກຕ່າງກັນເນາະ ແຕ່ລະລຸ້ນ. ນີ້ກໍສອງໜ່ວຍເນາະ. ຂໍຂອບໃຈຮ້ານອາຈານຄອມເດີ ຝາກ ຕໍ່ໄປຈະໄປເຮັດວິດີໂອເນາະ ວິດີໂອໄວ້ ໃຫ້ເປັນຫຼັກຖານໄວ້ ເວລາປ່ຽນຈໍກໍຈະເຮັດຫຼັກຖານໄວ້ເປັນວິດີໂອນີ້ເນາະ ເພື່ອບໍ່ມີບັນຫາກັບລູກຄ້າເນາະ. ຈັ່ງໃດກໍຂໍຂອບໃຈນຳລູກຄ້າທີ່ມາບໍລິການນະ. ຂອບໃຈຫຼາຍໆ.